ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ ເປັນເສນາທິການໃຫ້ແກ່ກະຊວງຍຸຕິທຳໃນການຄຸ້ມຄອງມະຫາພາກ, ຕິດຕາມກວດກາ ແລະ ຊຸກຍູ້ການປະຕິບັດຄຳຕັດສິນຂອງສານໃນຂອບເຂດທົ່ວປະເທດ. ມື້ນີ້ທາງລາຍການໄດ້ຮັບກຽດຈາກທ່ານ ສີວິໄລ ທະວີສິນ ເຊິ່ງເພິ່ນເປັນຮອງຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ ເຂົ້າຮ່ວມສົນທະນາກ່ຽວກັບວຽກງານການປະຕິບັດຄຳຕັດສິນຂອງສານ. ໂດຍ ສະບາຍດີທ່ານ. ສະບາຍດີ. ເຈົ້າ, ໃນເບື້ອງຕົ້ນນີ້ແມ່ນເພື່ອເຮັດໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈຕໍ່ກັບການປະຕິບັດຄຳຕັດສິນຂອງສານ. ສະນັ້ນແມ່ນຢາກຂໍໃຫ້ທ່ານເວົ້າເຖິງວຽກງານການປະຕິບັດຄຳຕັດສິນຂອງສານວ່າມີຄືແນວໃດທ່ານ? ເຈົ້າ, ກ່ອນອື່ນນີ້ຂ້າພະເຈົ້າຈະໄດ້ເວົ້າກ່ຽວກັບວຽກງານປະຕິບັດຄຳຕັດສິນຂອງສານ ເຊິ່ງຫຼາຍຄົນອາດຈະຍັງບໍ່ທັນເຂົ້າໃຈ. ເວົ້າຫຍໍ້ໆວ່າການປະຕິບັດຄຳຕັດສິນຂອງສານນັ້ນ ແມ່ນການນຳເອົາຄຳສັ່ງ, ຄຳຊີ້ຂາດ, ຄຳຕັດສິນ ແລະ ຄຳພິພາກສາຂອງສານທີ່ໃຊ້ໄດ້ເດັດຂາດ ມາຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ຫຼືເວົ້າແນວໜຶ່ງວ່າ ແມ່ນເຮັດຕາມຄຳຕັດສິນ. ຄຳຕັດສິນບອກວ່າໃຫ້ເຮັດແນວໃດກໍເຮັດແນວນັ້ນ. ເຈົ້າ. ແຕ່ໃນກໍລະນີທີ່ວ່າຄຳຕັດສິນບໍ່ໄດ້ກຳນົດ ແຕ່ກົດໝາຍກຳນົດ ກໍແມ່ນສາມາດເຮັດຕາມກົດໝາຍ. ແລະ ໃນກໍລະນີໜຶ່ງອີກ, ໃນກໍລະນີທີ່ວ່າໃນຄຳຕັດສິນຫັ້ນ ຕັດສິນໄປແລ້ວ, ຖ້າຄູ່ກໍລະນີຫັ້ນຫາກຕົກລົງປະຕິບັດ ຫຼື ບໍ່ປະຕິບັດ, ແຕ່ຄຳຕົກລົງນັ້ນບໍ່ຂັດກັບກົດໝາຍ ເຈົ້າ ແລະ ບໍ່ຂັດກັບສິດຜົນປະໂຫຍດຂອງລັດ ຂອງສັງຄົມຫັ້ນ, ກໍຖືວ່າກໍລະນີນີ້ແມ່ນຄູ່ຄວາມສາມາດປະຕິບັດກັນໄດ້ເນາະ. ອັນນີ້ແມ່ນ ເຈົ້າ ການປະຕິບັດຄຳຕັດສິນຂອງສານ. ເຈົ້າ. ເຈົ້າ. ໃນການປະຕິບັດຄຳຕັດສິນຂອງສານແຕ່ລະຄະດີເນາະ, ທ່ານສັງເກດເຫັນວ່າມີຂໍ້ສະດວກ, ຫຍຸ້ງຍາກ ຫຼື ຂໍ້ບົກຜ່ອງທີ່ພາໃຫ້ການປະຕິບັດຄຳຕັດສິນມີການຊັກຊ້າ ຫຼືວ່າບໍ່ສາມາດຈັດຕັ້ງປະຕິບັດໄດ້ ແມ່ນສາເຫດມາຈາກໃສ ແລ້ວກະຈະມີວິທີການແກ້ໄຂຄືແນວໃດທ່ານ? ເຈົ້າ. ຖ້າເວົ້າເຖິງຂໍ້ສະດວກໃນການປະຕິບັດຄຳຕັດສິນຂອງສານນີ້ເນາະ, ການປະຕິບັດຄຳຕັດສິນຂອງສານ ອັນທີໜຶ່ງນີ້ກໍແມ່ນພວກເຮົາມີນິຕິກຳ, ມີລັດຖະທຳມະນູນ, ມີກົດໝາຍ ແລະ ມີນິຕິກຳລຸ່ມກົດໝາຍ. ແລະ ອັນທີສອງນີ້ກະແມ່ນພວກເຮົາມີພະນັກງານປະຕິບັດຄຳຕັດສິນຂອງສານເນາະ, ກໍຖືວ່າຕອບສະໜອງໄດ້ໃນວຽກງານນີ້ສົມຄວນ. ເຈົ້າ. ແລະ ອັນທີສາມນີ້ກະແມ່ນຍ້ອນຄວາມເອົາໃຈໃສ່ຢ່າງໃກ້ຊິດຕິດແທດຂອງອົງການຈັດຕັ້ງຂອງລັດ, ໂດຍສະເພາະກະແມ່ນກະຊວງຍຸຕິທຳ, ອົງການປົກຄອງແຂວງ, ຖືວ່າເຮັດໃຫ້ການຈັດຕັ້ງປະຕິບັດຄຳຕັດສິນຂອງສານນີ້ ກໍໄດ້ສຳເລັດໄປໃນລະດັບດີສົມຄວນ ເຈົ້າ ໃນໄລຍະຜ່ານມາ. ສຳລັບຂໍ້ຫຍຸ້ງຍາກນີ້ເນາະ, ຕາມການສັງລວມ ແລະກະບົດຮຽນໃນການຈັດຕັ້ງປະຕິບັດຜ່ານມານີ້, ຂ້າພະເຈົ້າຢາກມີຄຳເຫັນວ່າ ອັນທີໜຶ່ງນີ້ ວຽກງານປະຕິບັດຄຳຕັດສິນຂອງສານເປັນວຽກງານປະເຊີນໜ້າໂດຍກົງ ແລະ ເປັນການຊີ້ຂາດຜົນໄດ້ຜົນເສຍຕົວຈິງຂອງຄູ່ຄວາມ, ເປັນວຽກງານທີ່ຫຍຸ້ງຍາກ, ສັບສົນ ແລະ ມີຫຼາຍຂັ້ນຕອນ, ຈຶ່ງເຮັດໃຫ້ການປະຕິບັດຄຳຕັດສິນຂອງສານ ຜູ້ຖືກປະຕິບັດຊອກທຸກວິທີທາງເພື່ອບໍ່ຢາກປະຕິບັດຄຳຕັດສິນຂອງສານ. ແລະ ອັນຕໍ່ມານີ້ ກົດໝາຍ ແລະ ນິຕິກຳໃຕ້ກົດໝາຍນີ້ຍັງບໍ່ທັນເປັນລະບົບຄົບຊຸດເນາະ, ຖືວ່າຍັງບໍ່ທັນຊັດເຈນ ແລະ ກໍຍັງມີຊ່ອງວ່າງ. ແລະ ຕໍ່ມາສະພາບຄຳຕັດສິນນີ້ນັບມື້ນັບເພີ່ມຂຶ້ນ, ແຕ່ອົງການປະຕິບັດຄຳຕັດສິນຂອງສານນີ້ບໍ່ໄດ້ຮັບການພັດທະນາໃຫ້ແທດເໝາະກັບສະພາບການຂະຫຍາຍຕົວທາງດ້ານເສດຖະກິດ ແລະ ສັງຄົມ. ການເພີ່ມຂຶ້ນຂອງຄະດີ ໝາຍວ່າເປັນອົງການນ້ອຍ, ອົງການປະຕິບັດຄຳຕັດສິນຂອງສານນີ້ ບຸກຄະລາກອນຈຳກັດ, ບົດບາດນີ້ມີໜ້ອຍ. ຖ້າສົມທຽບໃສ່ການດຳເນີນຄະດີ, ອົງການດຳເນີນຄະດີດຽວກັນ ເປັນຕົ້ນແມ່ນສານປະຊາຊົນ, ອົງການໄອຍະການປະຊາຊົນ ຈັ່ງຊີ້ຫັ້ນນະ, ເຫັນວ່າອົງການປະຕິບັດຄຳຕັດສິນຂອງສານນີ້ແມ່ນມີຄວາມຈຳກັດຫຼາຍທີ່ສຸດເນາະ. ດຽວນີ້ອີງໃສ່ສະຖິຕິຄຳຕັດສິນຂອງສານໃນທົ່ວປະເທດນີ້ ຖ້າຈະທຽບໃສ່ ຫຼືວ່າສະເລ່ຍພະນັກງານປະຕິບັດຄຳຕັດສິນຂອງສານຜູ້ໜຶ່ງນີ້ນະ 100 ກວ່າເລື່ອງຕໍ່ຜູ້ໜຶ່ງ. ສຳລັບຢູ່ນະຄອນຫຼວງວຽງຈັນນີ້ 200 ປາຍເລື່ອງຕໍ່ຜູ້ໜຶ່ງ, ຊຶ່ງມັນແມ່ນເກີນຄວາມສາມາດຂອງພະນັກງານທີ່ຈະເຮັດສຳເລັດໜ້າທີ່ໄດ້ເນາະ. ແລະ ພະນັກງານປະຕິບັດຄຳຕັດສິນຈຳນວນໜຶ່ງ ຍັງມີທັດສະນະຫຼັກໝັ້ນການເມືອງ, ຄຸນສົມບັດສິນທຳປະຕິບັດບໍ່ທັນໜັກແໜ້ນເທົ່າທີ່ຄວນເນາະ, ເປັນພະນັກງານນ້ອຍ, ຄວາມຮູ້ຄວາມສາມາດຈຳກັດ, ປະສົບການ ແລະ ຄວາມກ້າຫານມີໜ້ອຍ, ບໍ່ທັນທຸ່ມເທສະຕິປັນຍາ ແລະ ຄວາມຮູ້ຄວາມສາມາດເຂົ້າໃນວຽກງານຄວາມຮັບຜິດຊອບຂອງຕົນ, ຂາດການຄົ້ນຄວ້າຫົວຄິດປະດິດສ້າງກໍມີໜ້ອຍ, ຖືແບບແຜນເຮັດວຽກຄອງເດີມ, ເຫັນຄວາມຫຍຸ້ງຍາກແລ້ວທໍ້ຖອຍເນາະ, ການປະຕິບັດວຽກງານຮຽກຮ້ອງແຕ່ຄ່າຕອບແທນ, ຄວາມເສຍສະຫຼະນີ້ມີໜ້ອຍ ແລະ ການບັງຄັບໃຊ້ກົດໝາຍ ໂດຍສະເພາະແມ່ນມາດຕະການຕໍ່ຜູ້ລະເມີດໃນການປະຕິບັດຄຳຕັດສິນຂອງສານນີ້ ຂອງພະນັກງານຍັງບໍ່ທັນເຂັ້ມງວດ ແລະ ເດັດຂາດ, ເປັນຕົ້ນການນຳໃຊ້ມາດຕາ 389 ຂອງປະມວນກົດໝາຍອາຍານີ້ນະ, ເພາະວ່າການບໍ່ປະຕິບັດຄຳຕັດສິນຂອງສານນີ້ ພວກເຮົາກໍຍັງບໍ່ຄ່ອຍໄດ້ໃຊ້ຕົວນີ້ເນາະ. ພ້ອມກັນນັ້ນ ພາກສ່ວນກ່ຽວຂ້ອງກໍບໍ່ທັນໄດ້ໃຫ້ຄວາມຮ່ວມມືເທົ່າທີ່ຄວນ ເປັນຕົ້ນ ການອຳນວຍຄວາມສະດວກເນາະ, ການສະໜອງຂໍ້ມູນ ແລະ ເຂົ້າຮ່ວມວຽກງານປະຕິບັດຄຳຕັດສິນຂອງສານ ເພາະວ່າອົງການປະຕິບັດ ຫຼືວ່າວຽກງານປະຕິບັດນີ້ ມັນຕ້ອງອາໄສການສະໜັບສະໜູນ ຫຼືວ່າການຊ່ວຍເຫຼືອຂອງບຸກຄົນເນາະ ເຂົ້າຮ່ວມມັນຈຶ່ງສຳເລັດ ແລະ ການເຄົາລົບ ແລະ ການປະຕິບັດກົດໝາຍ ຄຳຕັດສິນຂອງທົ່ວສັງຄົມເນາະ ເປັນຕົ້ນ ຄຳຕັດສິນຂອງສານໃຊ້ໄດ້ເດັດຂາດ, ຜູ້ຖືກປະຕິບັດຄຳຕັດສິນ ຫຼື ບໍ່ຍອມປະຕິບັດຄຳຕັດສິນຂອງສານເນາະ ໂດຍອ້າງວ່າຕົນບໍ່ໄດ້ຮັບຄວາມເປັນທຳເນາະ ແລ້ວຍັງຂຽນຄຳຮ້ອງ ຄຳສະເໜີໄປຫາອົງການຈັດຕັ້ງບ່ອນນັ້ນບ່ອນນີ້ ບໍ່ເປັນການສິ້ນສຸດເນາະ ເປັນຈັ່ງຊັ້ນ ເພື່ອເປັນການແກ່ຍາວ ແມ່ນ ເພື່ອເປັນການແກ່ຍາວເວລາເນາະ ແລະ ນອກຈາກນັ້ນ ອົງການຈັດຕັ້ງກ່ຽວຂ້ອງກໍບາງຄັ້ງກໍຍັງມີທັດສະນະໄປໃນແນວທາງທີ່ບໍ່ເປັນລວງດຽວກັນເນາະ ຈຶ່ງເຮັດໃຫ້ການປະຕິບັດຄຳຕັດສິນນີ້ແກ່ຍາວເວລາໄປເນາະ. ພ້ອມກັນນັ້ນ ການຕີລາຄາຊັບທີ່ເປັນຫຼັກຊັບຄ້ຳປະກັນ ຫຼືວ່າຊັບທີ່ກວດເຫັນ ອັນນີ້ມັນເປັນບັນຫາທີ່ສຸດຢູ່ໃນການປະຕິບັດຄຳຕັດສິນຂອງສານ ເພາະວ່າຕີລາຄາໄປແລ້ວ ເຈົ້າຂອງຊັບກໍເວົ້າວ່າຊັບນີ້ຕີລາຄາຖືກ, ຖ້າແມ່ນເຈົ້າຂອງເງິນ ຫຼືວ່າເຈົ້າໜີ້ ກໍເວົ້າວ່າຊັບຫັ້ນແມ່ນຕີລາຄາແພງ ແລະ ກໍການຕີລາຄາ ໂດຍສະເພາະແມ່ນທີ່ດິນ ກໍບໍ່ໄດ້ມີກົດໝາຍ ເຮົາກໍບໍ່ໄດ້ກຳນົດວ່າຊັດເຈນ ລາຄາທີ່ດິນເປັນຄືລາຄາອື່ນໆເນາະ ອັນນີ້ກໍສ້າງຄວາມຫຍຸ້ງຍາກເນາະ. ອັນນັ້ນເວົ້າເຖິງການຕີລາຄາ. ບາດນີ້ ຖ້າເວົ້າເຫດການຂອງຄະດີແລ້ວ ຖ້າວ່າຄະດີນັ້ນມີເນື້ອໃນ ແລະ ເຫດການສະຫຼັບຊັບຊ້ອນໃນການປະຕິບັດ ອັນນີ້ກໍສ້າງຄວາມຫຍຸ້ງຍາກເນາະ ເນື້ອໃນ ແລະ ເຫດການສະຫຼັບຊັບຊ້ອນ ຍິ່ງໃຫ້ຍາກຂຶ້ນຕື່ມ ເປັນຕົ້ນວ່າການບໍ່ລົງລຽນກັນນີ້ນະເນາະ ອັນນັ້ນເປັນອັນນັ້ນ ແລະ ນອກຈາກນັ້ນກໍແມ່ນການຍົກຍ້າຍວັດຖຸສິ່ງຂອງ ແລະ ຜູ້ຢູ່ອາໄສອອກຈາກສະຖານທີ່ ອັນນີ້ກໍເປັນບັນຫາໜຶ່ງທີ່ມີຄວາມຫຍຸ້ງຍາກທີ່ສຸດເນາະ. ເພາະວ່າກ່ອນຊິຍົກຍ້າຍນີ້ກໍບໍ່ທຳມະດາເນາະ ຕ້ອງໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ ຈຶ່ງທຳການຍົກຍ້າຍໄດ້ ຫຼືບາງກໍລະນີລົງໄປແລ້ວ ອາດຈະຍັງບໍ່ທັນຊັດເຈນອັນໃດອັນໜຶ່ງ ອັນນີ້ຍັງບໍ່ທັນພຽບພ້ອມຄະນະກຳມະການບໍ ຫຼືວ່າບັນຫາອື່ນໆ ກະເຮັດບໍ່ໄດ້ເນາະ. ຄັນວ່າໂຈະໄດ້ເທື່ອໜຶ່ງນີ້ກໍບໍ່ທຳມະດາ ຢ່າງໄວສຸດກໍແມ່ນ 6 ເດືອນຈຶ່ງໄດ້ປະຕິບັດ ຫຼືວ່າປີໜຶ່ງ ຫຼືວ່າ 2 ປີເນາະ ບັນດາທ່ານກໍຊິເຫັນມັນລົງໂຊຊຽວແມ່ນຫຍັງຕ່າງໆຫັ້ນເນາະ. ບັດນີ້ສະເພາະຄຳຕັດສິນຄະດີອາຍານີ້ມີຄວາມຫຍຸ້ງຍາກ ໂດຍສະເພາະດຽວນີ້ຄະດີຄ້າງຄາຫຼາຍນີ້ແມ່ນຄະດີກ່ຽວກັບຢາເສບຕິດເນາະ. ຢາເສບຕິດນີ້ ອັນທີໜຶ່ງນີ້ ແລະ ແມ່ນຜູ້ກະທຳຜິດນີ້ກໍສ່ວນໜຶ່ງ ຫຼືວ່າສ່ວນຫຼາຍແຫຼະ ບໍ່ແມ່ນສ່ວນໜຶ່ງດອກ ອາດຈະເປັນກຳມະກອນ ບໍ່ເປັນຫຍັງທຳມະດາ ອາດຈະບໍ່ມີຊັບ ແລະ ຜູ້ຖືກປະຕິບັດຄຳຕັດສິນນີ້ ກໍແມ່ນຍັງປະຕິບັດໂທດຢູ່ຄ້າຍຄຸມຂັງເນາະ ແລະ ພ້ອມກັນນັ້ນ ງົບປະມານຮັບໃຊ້ໃນການປະຕິບັດຄຳຕັດສິນ ໂດຍສະເພາະຄະດີອາຍາ ຜູ້ຖືກຕັດສິນອອກໄປແລ້ວ ກໍຊິໄປນຳຫາຜູ້ຕັດສິນ ຫຼືຊິໄປກວດກາຊັບ ອັນນີ້ກໍພວກເຮົາ ງົບປະມານຂອງພວກເຮົາກໍບໍ່ຕອບສະໜອງເທົ່າທີ່ຄວນ ໃນການຈັດຕັ້ງປະຕິບັດຄຳຕັດສິນຂອງສານ. ເວົ້າເລື່ອງຄະດີອາຍາແລ້ວເນາະ ເຈົ້າ ໃນການປະຕິບັດຄຳຕັດສິນຂອງສານ ແມ່ນສາມາດປະຕິບັດໄດ້ໜ້ອຍຫຼາຍສ່ຳໃດ? ການປະຕິບັດຄະດີອາຍານີ້ກະຄັນສົມທຽບແລ້ວ ປະລິມານຄະດີອາຍານີ້ກໍແມ່ນໄດ້ໜ້ອຍເນາະ ໄດ້ໜ້ອຍຫຼາຍກັບບັນຫາຢາເສບຕິດນີ້ແຫຼະ ສ່ວນຫຼາຍແມ່ນຄ້າງຄານີ້ນະ. ເປັນນຳປະຕິບັດໂທດທາງອາຍາແລ້ວລະບໍ່ມີຄວາມສາມາດໃຊ້ແທນບໍ ຫຼືວ່າຈັ່ງໃດ? ສະແດງວ່າຜູ້ຖືກຕັດສິນອາດຈະບໍ່ມີຊັບ ຫຼືວ່າອອກໄປແລ້ວ ໂດຍສະເພາະຢູ່ນະຄອນຫຼວງວຽງຈັນ ຄົນມາຢູ່ນີ້ນະ ເຮົາກໍບໍ່ຮູ້ວ່າຄົນມາແຕ່ໃສ ມາເຊົ່າຫ້ອງຢູ່ ໄປຄ້າຢາ ໄປເປັນເດັກນ້ອຍ ຕັດສິນແລ້ວອອກຈາກວ່າໄປຢູ່ບ້ານນັ້ນບ້ານນີ້ ນຳຫາກໍບໍ່ເຫັນເນາະ. ເຮົາບໍ່ມີມາດຕະການໃດແມ່ນບໍ່ ເພື່ອຮັບປະກັນການໃຊ້ແທນໜີ້ສິນ? ມາດຕະການນີ້ມີແຕ່ມາດຕະການກວດກາຊັບ ແຕ່ເຮົາບໍ່ຮູ້ທີ່ຢູ່ ຫຼືວ່າຜູ້ກ່ຽວບໍ່ມີຊັບ ກະບໍ່ໄດ້ ກະເປັນການຍາກເນາະ ເປັນການຍາກໃນການປະຕິບັດການຕັດສິນຂອງສານເນາະ. ແລະ ສຳລັບວິທີແກ້ໄຂນີ້ເນາະ ວິທີແກ້ໄຂນີ້ ແລະ ອັນທີໜຶ່ງນີ້ ພວກເຮົາກໍໄດ້ປັບປຸງກົດໝາຍວ່າດ້ວຍການປະຕິບັດຄຳຕັດສິນຂອງສານ. ເຈົ້າ ກົດໝາຍສະບັບນີ້ນີ້ເນາະ ແມ່ນຂຽນທາງອອກໃນການປະຕິບັດຄຳຕັດສິນຂອງສານຫຼາຍເນາະ ໂດຍສະເພາະວ່າໄດ້ກຳນົດເງື່ອນໄຂ ຜູ້ບໍ່ມີເງື່ອນໄຂປະຕິບັດເນາະ. ຄັນບໍ່ມີເງື່ອນໄຂປະຕິບັດ ກໍຖືວ່າເຮົາໂຈະຄຳຕັດສິນນັ້ນໄວ້. ແລະ ອັນທີສອງນີ້ ຖ້າໝົດກຳນົດເວລາບໍ່ມີເງື່ອນໄຂປະຕິບັດ, ກົດໝາຍສະບັບນີ້ໄດ້ກຳນົດໃຫ້ສະເໜີໃຫ້ສານຕັດສິນລົບລ້າງການປະຕິບັດຄຳຕັດສິນດັ່ງກ່າວ ສະເພາະແຕ່ຄ່າທຳນຽມສານ, ໂທດທາງອາຍາ ບໍ່ແມ່ນ ໂທດປັບໃໝຈັ່ງຊີ້, ໂທດດັດສ້າງ, ບໍ່ໂດນຕັດອິດສະຫຼະພາບ, ໂທດຮີບຊັບ ແລະ ໂທດຮີບວັດຖຸສິ່ງຂອງເນາະ. ແລະ ພ້ອມກັນນັ້ນ ພວກເຮົາກະ ປັດຈຸບັນນີ້ກຳລັງໄດ້ໄປໂຄສະນາ ແລະ ກະປັບປຸງແບບແຜນວິທີເຮັດວຽກຂອງອົງການຈັດຕັ້ງປະຕິບັດຄຳຕັດສິນຂອງສານ. ແຕ່ເຖິງຢ່າງໃດກໍຕາມ, ຖ້າພວກເຮົາປະຕິບັດໄດ້ຕາມກົດໝາຍສະບັບນີ້ນີ້ ຂ້າພະເຈົ້າຄິດວ່າການປະຕິບັດຄຳຕັດສິນຂອງສານນີ້ກະຊິໄດ້ລື່ນກາຍເຄິ່ງໜຶ່ງເນາະ ຂອງການປະຕິບັດຜ່ານມາ. ເຈົ້າ ຈະເປັນຈັ່ງຊັ້ນ. ເຈົ້າ ຂໍ້ຫຍຸ້ງຍາກແທ້ໆແມ່ນບຸກຄະລາກອນ. ແມ່ນ ບຸກຄະລາກອນເຮົານີ້ໜ້ອຍຫຼາຍ. ເຈົ້າ ຄະດີມັນມີຫຼາຍ ມີຫຼາຍ. ທຽບໃສ່ສະເພາະຢູ່ນະຄອນຫຼວງນີ້ ມີຄົນໜຶ່ງຕໍ່ 200 ປາຍ ປາຍເລື່ອງ. ເຈົ້າ ໂອ້ ກໍຖືວ່າໜັກພໍສົມຄວນ ເຈົ້າ ສຳລັບວິຊາການ. ເຈົ້າ ແລະ ປັດຈຸບັນນີ້ ຄຳຕັດສິນຢູ່ໃນອົງການປະຕິບັດຄຳຕັດສິນມາຮອດປັດຈຸບັນນີ້ 46,000 ກວ່າເລື່ອງແລ້ວ ທີ່ວ່າຂາດກຳລັງປະຕິບັດໃນອົງການປະຕິບັດໃນທົ່ວປະເທດ. ເຈົ້າ ເຈົ້າ ຕ້ອງໄດ້ສູ້ຊົນເນາະ ເພາະແມ່ນໜ້າທີ່ ເຈົ້າ ໜ້າທີ່ອັນໃນການປະຕິບັດຄຳຕັດສິນຂອງສານ ກໍຕ້ອງໄດ້ມີການຊີ້ນຳນຳພາ ເຈົ້າ ເຈົ້າ ຢ່າງໃກ້ຊິດຕິດແທດ ເຈົ້າ ເພື່ອປະຕິບັດຕາມຄຳພິພາກສາ ຫຼືວ່າຄຳຕັດສິນຂອງສານ. ເຈົ້າ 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 ແລະ ມາຮອດທ້າຍລາຍການນີ້ ຂໍໃຫ້ທ່ານໄດ້ຝາກຄຳຄິດຄຳເຫັນໄປເຖິງທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມລາຍການຢູ່ຂະນະນີ້. ເຈົ້າ ເນາະ ມາຮອດນີ້ເນາະ ເພື່ອເຮັດໃຫ້ຄຳຕັດສິນຂອງສານໄດ້ຮັບການປະຕິບັດຢ່າງເຂັ້ມງວດ, ຖືກຕ້ອງ, ວ່ອງໄວ ແລະ ເປັນເອກະພາບໃນທົ່ວປະເທດ, ແນໃສ່ເພີ່ມທະວີຄວາມສັກສິດຂອງອຳນາດລັດ ແລະ ກົດໝາຍ, ປົກປ້ອງສິດ ແລະ ຜົນປະໂຫຍດຂອງລັດ, ສິດຜົນປະໂຫຍດອັນຊອບທຳຂອງບຸກຄົນ, ລວມໝູ່, ການຈັດຕັ້ງ, ປະກອບສ່ວນໃຫ້ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ, ສ້າງລັດທີ່ປົກຄອງດ້ວຍກົດໝາຍອັນແທ້ຈິງ, ຕາງໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານໃນນາມສ່ວນຕົວ ແລະ ຂໍສະເໜີ ແລະ ຮຽກຮ້ອງມາຍັງບັນດາຜູ້ຊົມຜູ້ຟັງທັງຫຼາຍເນາະ ຈົ່ງໄດ້ເຄົາລົບ ແລະ ປະຕິບັດຕາມຄຳຕັດສິນຂອງສານທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ໃນມາດຕາ 2 ໃນລັດຖະທຳມະນູນສະບັບປັບປຸງປີ 2015 ແລະ ມາດຕາ 10 ໃໝ່ຂອງກົດໝາຍວ່າດ້ວຍການຈັດຕັ້ງປະຕິບັດຄຳຕັດສິນຂອງສານ ສະບັບປັບປຸງປີ 2021 ນີ້ວ່າ ຄຳຕັດສິນຂອງສານປະຊາຊົນທີ່ໃຊ້ໄດ້ຢ່າງເດັດຂາດເນາະ ທຸກອົງການຈັດຕັ້ງຂອງພັກ, ຂອງລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງສັງຄົມ ແລະ ພົນລະເມືອງ ທຸກຄົນຕ້ອງເຄົາລົບ ແລະ ປະຕິບັດເນາະ. ຖ້າວ່າທຸກຄົນ ແລະ ອົງການຈັດຕັ້ງທີ່ມີສ່ວນກ່ຽວຂ້ອງຕ້ອງປະຕິບັດຢ່າງເຂັ້ມງວດເນາະ. ເຈົ້າ ຂ້າພະເຈົ້າຄິດວ່າ ຖ້າເຮົາເຄົາລົບ ແລະ ປະຕິບັດນີ້ ກໍເຮັດໃຫ້ວຽກງານປະຕິບັດຄຳຕັດສິນຂອງສານ ກໍແມ່ນຊິສຳເລັດຜົນໄດ້ໂດຍດີ. ເຈົ້າ ວ່າຈັ່ງຊັ້ນ. ທ່ານຜູ້ຊົມ, ການປະຕິບັດຄຳຕັດສິນຂອງສານ ແມ່ນການນຳເອົາຄຳສັ່ງ, ຄຳຊີ້ຂາດ, ຄຳຕັດສິນ, ຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດ ມາປະຕິບັດຄຳຕັດສິນຂອງສານໃຫ້ຖືກຕ້ອງ ແລະ ປາກົດຜົນເປັນຈິງ. ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານ ສີວິໄລ ທະວີສິນ ທີ່ໃຫ້ກຽດເຂົ້າຮ່ວມສົນທະນາໃນມື້ນີ້. ຖືໂອກາດນີ້ ພວກເຮົາທີມງານລາຍການກົດໝາຍເພື່ອປະຊາຊົນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ຖ້າວ່າທ່ານຜູ້ຊົມທ່ານໃດຫາກມີຂໍ້ຂ້ອງໃຈ ຫຼື ຢາກໃຫ້ພວກເຮົານຳສະເໜີກ່ຽວກັບຫົວຂໍ້ໃດ ກໍສາມາດຕິດຕໍ່ມາໄດ້ຕາມທີ່ຢູ່ຂ້າງເທິງນີ້. ສຳລັບມື້ນີ້ ສະບາຍດີ. ສະພາແຫ່ງຊາດ ເພື່ອລາວພັດທະນາ ປົກປັກສ້າງສາ ຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນ ປະກັນດ້ວຍກຽດສັກສີ.